ເຈົ້າມີ 20 ຫຼຽນ ເຈົ້າສາມາດສ້າງກຳໄລ 1000 ຫຼຽນໄດ້ ຖ້າວ່າເຈົ້າເບິ່ງຄລິບນີ້ໃຫ້ຈົບ. ເທັກນິກ ຫຼືວ່າລະບົບການເທຣດ ແລະ ເຄັດລັບໃນການສ້າງກຳໄລຈາກຕະຫຼາດການເທຣດ binary ຫຼືວ່າການເທຣດຄຣິບໂຕເນຍ ເຈົ້າມີທຶນຢູ່ 10 ຫຼຽນ ຫຼືວ່າ 20 ຫຼຽນ ແຕ່ວ່າເຈົ້າຢາກໄດ້ 1000 ຫຼຽນເນຍ ເຊິ່ງຂ້ອຍຈະແນະນຳລະບົບການເທຣດຂອງເຈົ້າ. ຖ້າວ່າເຈົ້າສາມາດເຮັດໄດ້ ເຈົ້າປະຕິບັດໄດ້ ເຈົ້າຈະມີກຳໄລທັນທີ ຖ້າຫາກວ່າເຈົ້າຍອມຮັບຄວາມສ່ຽງໄດ້. ຢ້ຳວ່າທຸກການລົງທຶນມັນມີຄວາມສ່ຽງສູງ. ຖ້າວ່າເຈົ້າຢາກເທຣດ ເຈົ້າຕ້ອງຮັບຄວາມສ່ຽງໃຫ້ມັນໄດ້ກ່ອນ ເຈົ້າຈຶ່ງເທຣດເນາະ ເພາະວ່າທຸກການລົງທຶນບໍ່ມີຫຍັງແນ່ນອນ ຜົນຕອບແທນທີ່ຈະຕາມມາ. ສະນັ້ນ ທຸກການລົງທຶນຄວາມສ່ຽງສູງ ໃຫ້ຮູ້ຕົວນີ້ກໍພໍເນາະ. ເຊິ່ງເຄັດລັບທີ່ວ່າແຈັກຈະມາແຊ ຫຼືລະບົບການເທຣດທີ່ວ່າຂ້ອຍເທຣດປະຈຳເນຍ ເຈົ້າມີທຶນໜ້ອຍ ເນື່ອວ່າທຶນຂອງເຈົ້າເນຍມີ 10 ຫຼຽນ ຫຼືວ່າ 20 ຫຼຽນ ແຕ່ວ່າເຈົ້າຢາກໄດ້ກຳໄລເນຍໃຫ້ມັນໄດ້ 1000 ຫຼຽນ ເຈົ້າຄວນເຮັດແບບໃດ? ເຊິ່ງການນຳໃຊ້ເທັກນິກ ຫຼືວ່າລະບົບການເທຣດແບບເນຍ ມັນຕ້ອງເບິ່ງແບບໄລຍະຍາວ ເຊິ່ງເຈົ້າສາມາດໃຊ້ໄລຍະເວລາ 3 ເດືອນ ຫຼືວ່າ 5 ເດືອນນີ້ໄດ້ ໃນການປັ້ນພອດເນາະ ຈາກ 10 ຫາ 20 ຫຼຽນ ເຮັດແບບໃດໃຫ້ໄດ້ 1000 ຫຼຽນ. ເຊິ່ງລະບົບການເທຣດຂອງຂ້ອຍເນຍ ເທຣດ ຂ້ອຍຈະຫາຈຸດເຂົ້າຕະຫຼາດໃນຈຸດເນຍ ຄືຍົກຕົວຢ່າງຈຸດເນຍ ເປັນແນວໂນ້ມເປັນເທຣນຂາຂຶ້ນ ແລ້ວຂ້ອຍຄວນອອກອໍເດີຈັກອໍເດີເພື່ອສ້າງກຳໄລໃນຕະຫຼາດແບບເນຍ. ເວລາເຈີຕະຫຼາດເທຣນຂາລົງເດ ຂ້ອຍຄວນອອກອໍເດີຈັກອໍເດີໃຫ້ໄດ້ກຳໄລໃນມື້ນັ້ນ. ການເທຣດແບບເນຍ ບໍ່ແມ່ນວ່າເຮົາຈະເທຣດແບບເປົ້າໝາຍ, ເປົ້າໝາຍເຮົານີ້ອາດຈະບໍ່ໄດ້ຊັດເຈນ ແຕ່ວ່າເຮົາເນັ້ນໃນການອອກອໍເດີໃນແຕ່ລະຈຸດ, ອໍເດີທີ່ວ່າແມ່ນໝັ້ນໃຈ, ອໍເດີທີ່ເຮົາຮູ້ແລ້ວວ່າ ໂອເຄ ຈັ່ງໃດມັນກະສາມາດວິນໄດ້. ເຊິ່ງການເທຣດ ຫຼືວ່າລະບົບການເທຣດທີ່ວ່າຂ້ອຍນຳໃຊ້ເນຍ ມັນອາໄສໃນການສັງເກດຈຸດຕະຫຼາດໃນການອໍເດີ. ຍົກຕົວຢ່າງເນຍ ເຮົາເທຣດໃນຕະຫຼາດໄຊເວ ຕະຫຼາດທີ່ວ່າມັນບໍ່ໄດ້ເປັນເທຣນ ບໍ່ໄດ້ເທຣນຂຶ້ນ ບໍ່ໄດ້ເປັນເທຣນລົງ ບໍ່ໄດ້ເປັນແນວໂນ້ມໃດເນາະ ຈະເປັນໄຊເວເນາະ. ຖ້າວ່າທຸກຄົນເຂົ້າໃຈຕະຫຼາດໄຊເວແລ້ວ ເຊິ່ງການເທຣດ ຫຼືວ່າໃນການອອກອໍເດີຂອງຂ້ອຍແຕ່ລະຈຸດເນຍ ໃນຕະຫຼາດໄຊເວ ຂ້ອຍຈະອອກຕາມຈຸດນີ້ ຄືຈຸດເນຍ ຖ້າມັນລົງມາຮອດບໍລິເວນນີ້ ຂ້ອຍຈະຊື້ຂຶ້ນ, ຖ້າວ່າຂຶ້ນໄປຮອດບໍລິເວນເນຍ ຂ້ອຍຈະຂາຍລົງມາ. ອັນນີ້ຄືເຮົາຕ້ອງລໍຖ້າໃນການອອກອໍເດີໃນແຕ່ລະຈຸດ. ຍົກຕົວຢ່າງ ເຈົ້າມີ 10 ຫຼຽນ ຫຼືວ່າ 20 ຫຼຽນເປັນຕົ້ນໄປ ເຈົ້າຢາກມີກຳໄລຫາ 1000 ຫຼຽນ ເຈົ້າຕ້ອງເກັບແບບນີ້. ຍົກຕົວຢ່າງ ເຈົ້າເຈີຕະຫຼາດເທຣນແລ້ວ ເຈົ້າເທຣດເອົາກຳໄລ 100% ຂອງຕົ້ນທຶນບໍ່ໃນມື້ນີ້? ຖ້າວ່າພາດອໍເດີໜຶ່ງ ເຮົາຢຸດທັນທີໃນລະຫວ່າງທີ່ເຮົາກຳລັງເທຣດຕາມເທຣນຂາຂຶ້ນນັ້ນ ຫຼືວ່າເຮົາເທຣດຕາມເທຣນຂາລົງກໍຕາມເນາະ ຫຼືວ່າໃນການເຮົາລໍຖ້າອອກອໍເດີໃນຕະຫຼາດໄຊເວ ຈຸດທີ່ກັບໂຕຂຶ້ນ ຫຼືວ່າກັບໂຕລົງເນຍ ເຮົາຕ້ອງເບິ່ງວ່າໃນຕະຫຼາດທີ່ເຮົາກຳລັງເທຣດໃນປັດຈຸບັນເນຍ ມັນເປັນແບບໃດ? ຕະຫຼາດໄຊເວເນຍ ເວລາອະດີດຂອງມັນລົງມາຮອດໃນປັດຈຸບັນເນຍ ມັນສາມາດດີດຂຶ້ນຄືອະດີດໄດ້ຫຼືບໍ່? ຖ້າວ່າຂຶ້ນໄປທາງດ້ານເທິງເດ ມັນສາມາດກົດລົງຄືອະດີດຂອງມັນໄດ້ບໍ່? ຄືສາເຫດທີ່ເຮົາ ກ່ອນທີ່ເຮົາຈະອອກອໍເດີນີ້ ເຮົາຕ້ອງເບິ່ງກ່ອນວ່າອະດີດຂອງມັນເນຍ ທີ່ຜ່ານມາ ປັດຈຸບັນມັນເຄີຍເປັນຄືອະດີດບໍ່? ໃນການອອກອໍເດີຕາມຕະຫຼາດທີ່ໄຊເວໃນແຕ່ລະຈຸດ ບໍ່ວ່າເຮົາຈະກົດຊື້ ຫຼືວ່າກົດຂາຍ ອັນນີ້ເຮົາຕ້ອງເບິ່ງກ່ອນວ່າຕະຫຼາດ ພຶດຕິກຳຕະຫຼາດທີ່ເຮົາຈະເຂົ້າທຸກຄັ້ງນັ້ນ ຕ້ອງເປັນຕະຫຼາດທີ່ເຮົາໝັ້ນໃຈ ແລະ ວິເຄາະໄດ້ຊັດເຈນວ່າ ອໍເດີທີ່ເຮົາຈະອອກໄປເນຍ ເຮົາໝັ້ນໃຈຈັກເປີເຊັນ. ເຮົາງົບໜ້ອຍເນຍ ຄວາມສ່ຽງມັນສູງ ການເທຣດທຸກຄົນເນາະ ຄວາມສ່ຽງມັນແຮງສູງ. ຖ້າວ່າຫາກວ່າເຮົາມີງົບໜ້ອຍເນຍ ງົບ 10 20 ຫຼຽນເນຍ ກໍຖືວ່າເປັນທຶນທີ່ວ່າພື້ນຖານເນາະ ໃນການເທຣດ ໃນການສ້າງກຳໄລ. ທຶນຫຼາຍແມ່ນຢູ່ວ່າໄດ້ປຽບ ມັນຈະລົດຄວາມສ່ຽງໄດ້ຫຼາຍລົງນະ ສຳລັບການທີ່ວ່າເຮົາມີທຶນຫຼາຍໃນການເຂົ້າໄປເກັງສ້າງກຳໄລນັ້ນ. ແຕ່ວ່ານີ້ເຮົາມີທຶນໜ້ອຍ ສະນັ້ນລະບົບການເທຣດທີ່ວ່າແຈັກນຳໃຊ້ ຖ້າເຈົ້າຢາກມີ 1000 ຫຼຽນໃນ 3 ເດືອນ ຫຼືວ່າ 5 ເດືອນ ຖ້າວ່າງົບເຈົ້າມີ 20 ຫຼຽນ ຫຼືວ່າ 10 ຫຼຽນເປັນຕົ້ນໄປ ເຈົ້າວາງແຜນລະບົບການເທຣດແບບນີ້ ເຈົ້າຕ້ອງມີຄວາມຮູ້ໃນຕະຫຼາດມາກພໍ ເພາະວ່າຕະຫຼາດເນຍ ມັນບໍ່ແມ່ນວ່າເຈົ້າມີເງິນໜ້ອຍເນຍ ຈະບໍ່ສາມາດເທຣດໄດ້. ທຸກຄົນສາມາດເທຣດໄດ້ ຂຶ້ນກັບວ່າລະບົບການເທຣດ ແຜນການໃນການເທຣດ ການເຂົ້າອໍເດີຂອງເຈົ້າເນຍແມ່ນຢຳສ່ຳໃດ ຄວາມຮູ້ ແລະ ເທັກນິກໃນຕະຫຼາດຂອງເຈົ້າເນຍແມ່ນຢຳສ່ຳໃດ. ເຊິ່ງເນຍກໍຈະເປັນເທັກນິກ ແລະ ເຄັດລັບໃນການເທຣດຂອງຂ້ອຍເນາະ. ໃຜທີ່ເບິ່ງຄລິບນີ້ແລ້ວກໍສາມາດເອົາໄປປັບນຳໃຊ້ໄດ້. ເຈົ້າມີ 20 ຫຼຽນ ເຈົ້າສາມາດສ້າງກຳໄລ 1000 ຫຼຽນໄດ້ ຖ້າວ່າເຈົ້າເບິ່ງຄລິບນີ້ໃຫ້ຈົບ.